ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າທຳອິດນີ້ເຮົາມາຕິດຕາມກັນທີ່ເສັ້ນທາງລົດໄຟຄວາມໄວສູງຈີນ-ໄທ ຈະສ້າງສຳເລັດ ແລະ ເປີດນຳໃຊ້ໃນປີ 2030. ວັນທີ 15 ກຸມພາຜ່ານມາ, ທ່ານ ອານັນ ໂພນິມແດງ ຜູ້ວ່າການແທນກົມທາງລົດໄຟແຫ່ງຊາດໄທ ກ່າວວ່າ ໂຄງການເສັ້ນທາງລົດໄຟຄວາມໄວສູງຈີນ-ໄທໄລຍະທີ 1 ໄດ້ສຳເລັດໄປແລ້ວ 51.74% ແລະ ຈະເປີດນຳໃຊ້ໃນປີ 2030. ທ່ານ ອານັນ ໂພນິມແດງ ກ່າວຕື່ມອີກວ່າ ເມື່ອສັງເກດຈາກໄລຍະຍາວແລ້ວເຫັນວ່າ ໂຄງການເສັ້ນທາງລົດໄຟຄວາມໄວສູງຈີນ-ໄທ ບໍ່ພຽງແຕ່ເປັນໂຄງການຄົມມະນາຄົມທີ່ສຳຄັນເທົ່ານັ້ນ, ຫາກຍັງຈະເສີມຂະຫຍາຍບົດບາດນຳພາຕໍ່ການປັບປຸງເສດຖະກິດພາກພື້ນ, ປັບປຸງສະພາບອຸດສາຫະກຳໃຫ້ດີຂຶ້ນ ແລະ ສະພາບການພັດທະນາຂອງຕົວເມືອງຕ່າງໆ. ເສັ້ນທາງລົດໄຟຄວາມໄວສູງຈີນ-ໄທໄລຍະທີ 1 ຈາກນະຄອນຫຼວງບາງກອກຫານະຄອນລາຊະສີມາ ໄດ້ລົງທຶນທັງໝົດ 179.4 ຕື້ບາດ ແລະ ຍາວທັງໝົດ 250.77 ກິໂລແມັດ. ໄດ້ຈັດໃຫ້ມີສະຖານີລົດໄຟສຳຄັນຫົກແຫ່ງຄື ສະຖານີກາງບາງກອກອະພິວັດ, ສະຖານີດອນເມືອງ, ສະຖານີອະຍຸດທະຍາ, ສະຖານີສະລະບູລີ, ສະຖານີປາກຊ່ອງ ແລະ ສະຖານີນະຄອນລາຊະສີມາ. ມາຕໍ່ກັນທີ່ຂ່າວ ອີຣານດຳເນີນການຝຶກຊ້ອມເພື່ອຄວບຄຸມຊ່ອງແຄບຮອມູສ. ກອງກຳລັງປະຕິວັດອີຣານໄດ້ດຳເນີນການຝຶກຊ້ອມຢູ່ໃນຊ່ອງແຄບຮອມູສ ເພື່ອກຽມຕົວຮັບມືກັບໄພຂົ່ມຂູ່ທີ່ອາດເກີດຂຶ້ນກ່ອນການເຈລະຈາກັບສະຫະລັດ. ກອງກຳລັງປ້ອງກັນການປະຕິວັດອິດສະລາອີຣານ IRGC ໄດ້ເລີ່ມການຝຶກຊ້ອມທາງທະຫານໃນວັນທີ 16 ກຸມພາ 2026 ທີ່ມີຊື່ວ່າ ການຄວບຄຸມຊ່ອງແຄບຮອມູສຢ່າງສະຫຼາດ, ໂດຍສຸມໃສ່ການປະຕິບັດງານທາງທະເລ. ການຝຶກຊ້ອມດັ່ງກ່າວມີຈຸດປະສົງເພື່ອກະກຽມ IRGC ໃຫ້ຕ້ານກັບໄພຂົ່ມຂູ່ດ້ານຄວາມໝັ້ນຄົງ ແລະ ການທະຫານທີ່ອາດເກີດຂຶ້ນ ແລະ ເສີມຂະຫຍາຍຄວາມສາມາດໃນການຕອບສະໜອງຢ່າງວ່ອງໄວຂອງຕົນ. ການຝຶກຊ້ອມໄດ້ເກີດຂຶ້ນໃນຂະນະທີ່ກອງທັບສະຫະລັດໄດ້ສົ່ງກຳລັງທະຫານຈຳນວນຫຼວງຫຼາຍໄປຍັງຕາເວັນອອກກາງ. ອີງຕາມສື່ມວນຊົນອີຣານ, ການຊ້ອມຮົບໄດ້ເລີ່ມຕົ້ນທີ່ເກາະອາບູມູຊາ ທາງພາກໃຕ້ຂອງອີຣານ, ເຊິ່ງໜ່ວຍງານທີ່ປະຈຳການຢູ່ເກາະດັ່ງກ່າວສາມາດປະຕິບັດງານໄດ້ໂດຍບໍ່ມີການສະໜັບສະໜູນຈາກແຜ່ນດິນໃຫຍ່ ແລະ ມີລູກສອນໄຟທີ່ສາມາດທຳລາຍເຮືອພິຄາດຂອງສັດຕູພາຍໃນລັດສະໝີ 1,000 ກິໂລແມັດ. ຊ່ອງແຄບຮອມູສເປັນປະຕູດຽວທີ່ເຊື່ອມຕໍ່ບັນດາປະເທດສົ່ງອອກນ້ຳມັນທີ່ໃຫຍ່ທີ່ສຸດໃນອ່າວເປີເຊຍ ເຊັ່ນ ຊາອຸດີອາຣາເບຍ, ອີຣານ, ສະຫະລັດອາຣັບເອມິເຣດ, ຄູເວດ ແລະ ອີຣັກ ໄປຍັງທົ່ວໂລກ. ຄາດຄະເນວ່າມີການຂົນສົ່ງນ້ຳມັນປະມານ 20 ຫາ 21 ລ້ານບາເຣວຕໍ່ມື້, ເຊິ່ງກວມເອົາປະມານ 20 ຫາ 30% ຂອງການບໍລິໂພກນ້ຳມັນທົ່ວໂລກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.